ສະບາຍດີ ມື້ນີ້ລຸງສີ ເຮັດຫຍັງດອກ ກໍໄດ້ກິນລະ ຈະເກັບພາບການທ່ອງທ່ຽວມາໃຫ້ເພື່ອນໆເບິ່ງເດີ. ຕອນນີ້ນີ້ຢູ່ທີ່ວັດສະຂຶນເນາະ ໄປແວ່ໂມທານນຳພໍ່ເຖົ້າທີ່ເພິ່ນເສຍຊີວິດ ແລ້ວເພິ່ນກໍໄດ້ຈັດພາເຂົ້າພານ້ຳໃຫ້ກິນ ຕາມຮີດຄອງປະເພນີລາວເນາະ. ເອົາເລີຍ ໄປກິນຢູ່ນຳທາງ ກິນປີ້ງໄກ່. ອາຫານກໍມີແກງໜໍ່ໄມ້ ຕຳໝາກຫຸ່ງ ກ້ອຍປາ ແລະ ທອດຊີ້ນໝູເນາະ ແຕ່ລຸງສີບໍ່ໄດ້ກິນ ເພາະລຸງສີກິນອີ່ມແລ້ວ. ຫຼັງຈາກກິນເຂົ້າສຳເລັດແລ້ວ ແລ້ວກໍຊິໄດ້ອອກເດີນທາງໄປບ້ານດົງເມືອງເນາະ. ກໍແວ່ເອົາໝາກກ້ວຍໃຫ້ລີງ. ເອົາກ້ວຍໃຫ້ລີງ. ຜູ້ເອົາໝາກກ້ວຍໃຫ້ລີງກໍແມ່ນຢ້ານລີງ. ເອົາອີກ. ຫົວໜ້າຜູງເດ້. ລີງກໍອອກມາບໍ່ຫຼາຍປານໃດເນາະ ຢູ່ຈຸດນີ້. ເອີ ຢ່າມັນຫຍັງ ມັນບໍ່ເຮັດຫຍັງດອກ ກໍໄດ້ກິນແຫຼະ. ມີແຕ່ມັນບໍ່ພໍ ມັນໃຫ້ເຈົ້າ ເອີຍ ສາມຫວີ ຢາຍໃຫ້ກໍບໍ່ພໍ ຫວີເທົ່າໃດນະ? ເນາະ ແຕ່ກໍຢ່າ ຊື້ອີກ ໃຫ້ມັນມາສົ່ງໃຫ້ ແມ່ເຖົ້າລາວຢ້ານ ຊື້ອີກສາມຫວີ. ອອກຈາກນີ້ກໍຊິໄດ້ເດີນທາງໄປຫໍໄຕພຸ້ນແຫຼະ ບ້ານໜອງນ້ຳຈັນ. ຍ່າງໄປ. ໄປທ່ຽວແລ້ວກໍສັກກາລະບູຊາເນາະ ໄປຫໍໄຕ ໄປເບິ່ງເພິ່ນກໍ່ສ້າງປັບປຸງໃໝ່. ຢູ່ຈຸດຜາໃຫຍ່ນະ ເພິ່ນກໍໄດ້ເຮັດປະຕູໃໝ່ເນາະ ເພິ່ນໄດ້ກໍ່ສ້າງພະຍານາກໃສ່ ສວຍສົດງົດງາມສົມຄວນໄດ໋ ພະຍານາກຫ້າຫົວ. ລວດລາຍກໍແມ່ນ ສ່ວນຫຼາຍກໍເປັນສິລະປະລາວປະສົມໄທນີ້ເນາະ ຕິດແກ້ວເຫຼືອງ. ເຈົ້າສັດທາຜູ້ກໍ່ສ້າງແມ່ນມາຈາກເມືອງນອກພຸ້ນແຫຼະ ທາງ USA. ພາແມ່ເຖົ້າເຂົ້າໄປກາບໄຫວ້ ແລະ ສັກກາລະບູຊາພະໃຫຍ່. ພະໃຫຍ່ນີ້ກໍໄດ້ຍິນເພິ່ນວ່າສູງ 16 ແມັດເນາະ ແລະ ລູກຂຸນ 108 ອົງ. ຕອນນີ້ 12 ໂມງເຄິ່ງ ເກືອບ 1 ໂມງເນາະ ອາກາດຮ້ອນຫຼາຍ. ເຂົ້າມາໃນນີ້ເພິ່ນໃຫ້ປົດເກີບ ປົດໝວກ ຍ່າງກໍຍ່າງຍາກເນາະ ມັນ ເພາະວ່າແຜ່ນຊີມັງທາງເຂົ້ານີ້ມັນຮ້ອນຫຼາຍ ແຕ່ກໍຕ້ອງໄດ້ອົດສາພະຍາຍາມເຂົ້າໄປ ອົດທົນ. ພະໃຫຍ່ສູງ 16 ແມັດ ບໍລິວານ 108 ອົງ ຢູ່ບ້ານໜອງລຳຈັນ. ອອກຈາກນີ້ແລ້ວກໍຊິໄດ້ໄປເຂົ້າວັດທາງເຮົາເນາະ ເພື່ອປະກອບສ່ວນອະນຸໂມທະນານຳເພິ່ນ. ອັນນີ້ເຂົ້າມາວັດເນາະ ວັດໜອງລຳຈັນ. ເຂົ້າມາໃນປະຕູກໍຊິເຫັນນາງກິນນາລີສະຜົມຢູ່ສາມອົງ. ຄັນເຂົ້າມາວັດຫໍໄຕນີ້ ກໍແມ່ນວ່າເພິ່ນໃຫ້ອະນຸຍາດໃຫ້ເອົາລົດເຂົ້າມາຈອດໄວ້ຢູ່ໃນກໍໄດ້ເນາະ. ຈອດກໍໄປຈອດ ແຕ່ລຸງສີຈອດລົດໄວ້ຢູ່ນອກ ແລ້ວຍ່າງເຂົ້າມາ. ເຂົ້າມາມື້ນີ້ແມ່ນບໍ່ໄດ້ຂຶ້ນໄປເທິງຫໍໄຕ ເຂົ້າມາເບິ່ງມາທ່ຽວຊື່ໆ ມາແວ່ໂມທະນານຳເພິ່ນແລ້ວ ກໍຊິໄດ້ພາກັນກັບອອກໄປເນາະ. ຫໍໄຕເກົ່າ. ຫໍໄຕໃໝ່ ເພິ່ນສ້າງສຳຮອງໄວ້ ແຕ່ຍັງບໍ່ທັນໄດ້ນຳໃຊ້ເນາະ. ອາກາດເຢັນດີຢູ່ໃນຄົວນີ້. ຫຼັງຈາກສຳເລັດແລ້ວ ວັດຫໍໄຕແລ້ວກໍຊິເດີນທາງໄປຕໍ່ເນາະ ໄປທີ່ບ້ານໂນນແດງ ໄປໜອງປາຜາ. ເສັ້ນທາງຈາກຫໍໄຕນີ້ກະໄປຫາໜອງປາຜານີ້ກະ ເຮົາໄດ້ໄປທາງລັດເນາະ ລັດມາໃສ່ບ້ານທວດ ແລ້ວມາຕາແຫຼວ. ເສັ້ນທາງກະເປັນເສັ້ນທາງດິນລູກລັງເນາະ. ແວ່ເບິ່ງສິນຄ້າຂອງຊາວບ້ານເພິ່ນວາງຂາຍຢູ່ໃນແຄມທາງ ຢູ່ທີ່ບ້ານນາກະທາງ ມີຫອຍ ມີປູ ມີປາ ມີເກືອ ມີໝາກກະບົກ ສິນຄ້າ. ແຕ່ແມ່ເຖົ້າເພິ່ນຊື້ເອົາແຕ່ເກືອເນາະ ເກືອຂີ້ທ່າ ເກືອພື້ນບ້ານ ເກືອຕາກ. ປາອີກາ ໂອ້ຍ ປາອີກາມັນກະແຊບແຫຼະມັນ ໂອ້ຍ ຂ້ອຍມັນກິນບໍ່ໄດ້. ມັນໄດ້ແມ່ຫອຍ ເອົາໃຫ້ລູກໃຫ້ເຕົ້າແກ້ມເຫຼົ້າແກ້ມເບຍ ເອົາຊື້ເລີຍ 10 ພັນກະໄດ້ລະ. ໂອ້ຍ 10 ພັນ ປາຄໍ່ດີເດ້ເຮີ້ຍ. ບໍ່ຊື້ກະບໍ່ຊື້. ແລ້ວກໍໄປຕໍ່ມາຍັງຕາແຫຼວ ມາຮອດຕາແຫຼວເຮົາກໍຊິລ້ຽວລົງໃຕ້ເພື່ອໄປບ້ານໂນນແດງເນາະ ຕາມເສັ້ນທາງປູຢາງທີ່ສວຍສົດງົດງາມເນາະ. ຮອດແລ້ວເດີ ດອນແດງເດີ ໜອງປາຜາ. ມາຮອດແລ້ວ ບ້ານໂນນແດງ. ໜອງປາຜາຮອດແລ້ວ. ກ່ອນ. ການມາທ່ຽວຊົມປາຜາໃນແຕ່ລະວັນມີທັງຄົນລາວ ແລະ ຄົນຕ່າງປະເທດເນາະ. ການທ່ຽວຊົມນີ້ຕ້ອງໄດ້ເສຍຄ່າບູລະນະ ແລະ ຄ່າປົກປັກຮັກສາ ຜູ້ໜຶ່ງ 3000 ກີບເນາະ. ເຈົ້າຫາກະເຂົ້າມານີ້ບໍ່ ແມ່ເຖົ້າ? ລະ 3000 ກີບ ສອງຄົນ. ລືມ 6000 ກີບ. ຫາກະລົງມາ ຫາກະເຄີຍມາ ມີຈ່າຍປີກັນ. ມາກິນນຳພ້ອມ ສະຫຼຸບເອົາງານກໍຈະພໍແຮງ. ຂະໜົມ. ກ່ອນທີ່ຈະເຂົ້າຊົມກໍຈະຕ້ອງໄດ້ຊື້ເອົາອາຫານ ແລະ ຂະໜົມເພື່ອໂຮຍໃຫ້ ສະຫຼຸບບໍ່? ສະຫຼຸບນັກທ່ອງທ່ຽວ ປາ ແລະກະປາຜາເນາະ. ເສື້ອປະເພດຈຸໝໍຂາຍໄດ້ຫັ້ນເນາະ. 60 ພັນ ເສື້ອແພນ້ຳຂາມ. ຖືເອົາ ຖືເອົາ ແຫຼະ. ຕຳແຊບບໍ່ນີ້ ຕຳແຊບ ເດ້ ເພິ່ນລອຍມາຫາແລ້ວ. ໂຮຍໄດ້ໄໝ? ໂຮຍອາຫານໃຫ້ເພິ່ນໄດ້ໄໝ? ເດ້ ເພິ່ນມາ. ອາຫານບໍ່ກິນບໍ່ ອາຫານນີ້? ຮະ? ບໍ່ກິນບໍ່? ເອົາມາພີ້ ຊື້ຂະໜົມມາ. ປາຜາລະເພິ່ນບໍ່ກິນຫົວອາຫານ ເພິ່ນກິນຂະໜົມ. ອາໄສວ່າເຮົາໂຮຍຂະໜົມລົງໄປ. ຕຳອິດກໍເຫັນບໍ່ຫຼາຍປານໃດເນາະ ເຮົາຈະຕ້ອງໄດ້ໂຮຍຂະໜົມລົງໄປ ແລ້ວກໍເອີ້ນ ຕູ້ເອີຍ ຕູ້ເອີຍ. ການທ່ຽວຊົມນີ້ກໍສະດວກສະບາຍ ມີຂົວໄຕ່ອອກໄປ ຢາກນັ່ງພັກຜ່ອນ ຢາກນັ່ງ ການທ່ຽວຊົມ ແລະ ໃຫ້ຫົວອາຫານປາ ແລະ ປາຜານີ້ກໍຖືວ່າສະດວກສະບາຍ ເພິ່ນເຮັດຂົວທີ່ມາດຕະຖານສົມຄວນອອກໄປຫາຊິມນ້ຳ. ຂົວນີ້ກໍເສົາເພິ່ນເທດ້ວຍເບຕົງທີ່ແໜ້ນໜາ ແລະ ໄມ້ປູແມ່ນເພິ່ນໃຊ້ດ້ວຍໄມ້ເນື້ອແຂງ ກໍຄືໄມ້ແຄນເນາະ ທີ່ວ່າແໜ້ນໜາ ແລະກະນ້ຳເປ່ເພ ບໍ່ຕ້ອງຢ້ານວ່າຢ້ານແນວນັ້ນແນວນີ້. ນີ້ນະ. ປາຜານີ້ກໍຂຶ້ນບໍ່ຫຼາຍປານໃດເນາະ. ຕູດ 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 ຕູດ. ເພິ່ນມາແຫຼະ ເມື່ອເຫັນຄົນມາແລ້ວ ເພິ່ນກະຄ່ອຍໆລອຍເຂົ້າມາຫາເນາະ. ຫຼັງຈາກນັ້ນ ເຮົາກໍໂຮຍຂະໜົມລົງໄປ ໂຮຍຫົວອາຫານລົງໄປ ມີທັງປາ ແລ້ວກໍມີທັງປາຜາມາກິນນຳກັນ ກໍໄດ້ມາຫຼາຍເຕີບ ສີ່ຫ້າໂຕພຸ້ນ. ສາມແລ້ວໄດ້ສີ່ ພີ່ ຍ້າຍມາພີ້ ຢູ່ພີ້ຫຼາຍໂຕແດ່. ຖ່າຍຮູບກໍຊຸມຍາກ. ບໍ່ໄດ້ໃຊ້ໄມ້ສິບພີ້ ໃຊ້ມືຈັບເອົາໂທລະສັບ ຢ້ານໂທລະສັບຫຼຸດລົງນ້ຳກັບໄປນຳ ເອົາສ່ຳນີ້ແຫຼະ. ຜູ້ໃຫຍ່ເນາະ ຜູ້ໃຫຍ່ຫຼາຍເນາະ. ຫຼັງຈາກເບິ່ງພະພາແລ້ວ ກໍໄດ້ເຂົ້າມາກາບໄຫວ້ພະຢູ່ໃນຊິມນ້ຳ ພ້ອມຜ່ອນຕູ້ບໍລິຈາກ ສຳເລັດແລ້ວກໍຕ້ອງໄດ້ພາກັນກັບ. ກັບເດີ ພໍ່ຍ່າຕານາຍເອີຍ ລູກຫຼານຢູ່ດີມີແຮງເດີ ທຸກເລກເດີ. ນັ່ງຊົມເມືອກ່ອນບໍ່ ເມືອກ່ອນເນາະ. ແວ່ນັ່ງຊົມເມືອຢູ່ຕູບໜ້ອຍໜຶ່ງ. ກັບມາຮອດປາກເຊແກ້ງກອກເນາະ ກໍມາເຫັນຕົ້ນຕານລຽນລາຍຊາຍຢູ່. ສັນຍະລັກແກ້ງກອກ ຕົ້ນຕານແຄມທາງ. ມາຮອດນີ້ ການເກັບພາບການທ່ອງທ່ຽວຂອງລຸງສີກັບແມ່ເຖົ້າກໍຖືວ່າສຳເລັດ. ຂໍຂອບໃຈທີ່ໃຫ້ການຕິດຕາມຮັບຊົມຄລິບຂອງລຸງສີ.